ຫ່າງຫາຍຈາກການເຮັດຄລິບເທຣດປັ່ນພອດມາ ຫຼືວ່າການບໍລິຫານຕົ້ນທຶນມາກະຄ່ອນຂ້າງວ່າຈະດົນ. ມີຫຼາຍໆຄົນເນາະທີ່ຍັງຂໍກັນເຂົ້າມາວ່າ ຖ້າວ່າເຮົາມີງົບເທົ່ານັ້ນ ງົບເທົ່ານີ້ ເຮົາຈະເທຣດແບບໃດ? ເຮົາຈະບໍລິຫານເງິນແບບໃດ? ບໍລິຫານຄວາມສ່ຽງແບບໃດ? ຈຶ່ງຈະເຮັດໃຫ້ເຮົາເນີ້ຍມີໂອກາດທີ່ຈະທຳກຳໄລຈາກຕະຫຼາດໄດ້. ໂອເຄເນາະ ໃນຄລິບນີ້ດຽວຕຸ້ຍຈະມາແນະນຳດ້ວຍງົບທີ່ມີ 300 ຫຼຽນເນາະ ວ່າຈະເທຣດ ແລະ ຈະບໍລິຫານຕົ້ນທຶນແບບໃດ ໃຫ້ເຮົານີ້ມີໂອກາດທີ່ຈະທຳກຳໄລຈາກການເທຣດໄດ້ຫຼາຍຂຶ້ນ. ດຽວມາເບິ່ງຄລິບນີ້ນຳກັນເນາະ. ຕຸ້ຍຢ້ຳເລີຍວ່າຄລິບນີ້ເຮັດຂຶ້ນມາເພື່ອເປັນແນວທາງໃຫ້ສຳລັບໃຜທີ່ເທຣດ ຫຼື ກຳລັງສຶກສາຢູ່ໃນການເທຣດ Binary Option ເນາະ ສາມາດທີ່ຈະນຳເອົາຄລິບນີ້ໄປປະຍຸກໃຊ້ ຫຼື ເປັນບົດຮຽນໃນການເທຣດ ໃນການສຶກສາ ໃນການພັດທະນາຕົວເອງໄປໄດ້. ດຽວມາເບິ່ງນຳກັນເລີຍເນາະ. ຕຸ້ຍມີງົບຢູ່ 300 USDT ເຊິ່ງງົບ 300 ເນາະ ຕຸ້ຍຈະເກັງກຳໄລ 10% ຂອງຕົ້ນທຶນ 10% ຂອງຕົ້ນທຶນເທົ່ານັ້ນເນາະ ໃນຮອບນີ້ ຫຼື ຕໍ່ຮອບ ຕຸ້ຍຈະເກັງກຳໄລ 10%. ເຊິ່ງໃນການບໍລິຫານຕົ້ນທຶນ ໄມ້ແລກເນາະ ຕຸ້ຍຈະໄປຢູ່ລາວໆ 12 USDT 12 USDT ເນາະ ໄມ້ນີ້ດຽວຕຸ້ຍຕາມຊື້ຂຶ້ນໄປກ່ອນເລີຍ. ເຊິ່ງອິນດິເຄເຕີທີ່ຕຸ້ຍໃຊ້ເນາະ ອິນດິເຄເຕີທີ່ຕຸ້ຍໃຊ້ກໍຈະເປັນທາງດ້ານຂອງ Moving Average ທີ່ເອົາເຂົ້າມາຊ່ວຍເພື່ອສັງເກດການໃນການວິເຄາະ ໃນການອອກອໍເດີ ແຕ່ຈະບໍ່ໄດ້ອີງຕາມອິນດິເຄເຕີ 100% ບໍ່ໄດ້ອີງຕາມອິນດິເຄເຕີ 100% ແຕ່ຈະອີງຕາມພຶດຕິກຳຂອງຕະຫຼາດໄປນຳ ອ່ານແທ່ງທຽນໄປນຳ ບວກກັບອິນດິເຄເຕີ. ເຊິ່ງອໍເດີນີ້ເນາະ ກຣາຟຖ້າວ່າເຮົາສັງເກດເບິ່ງແລ້ວ ຖານຂອງມັນ ມັນຈະຢູ່ໃນບໍລິເວນນີ້ ຖານຂອງມັນ ມັນຈະຢູ່ໃນບໍລິເວນນີ້ ເຊິ່ງກຣາຟເນາະ ມັນປັບໂຕຂຶ້ນໄປຢູ່ແລ້ວໃນຈຸດນີ້ເນາະ ປັບໂຕຂຶ້ນໄປ ແຕ່ໃນລະຫວ່າງທີ່ມັນຂຶ້ນ ມັນອາດຈະບໍ່ໄດ້ຂຶ້ນງາມປານໃດ ມັນອາດຈະຂຶ້ນສອງຂຽວ ສອງແດງ ຫຼື ສາມແດງ ແລ້ວມັນ ສາມຂຽວ ແລ້ວມັນຈະມີການພັກໂຕ. ດຽວມາເບິ່ງເນາະ ໃນອໍເດີນີ້ໄປທີ່ 12 ດອນ ໃນການບໍລິຫານເງິນຈະໄດ້ປະມານຢູ່ສີ່ໄມ້ ຫຼື ຫ້າໄມ້ ດ້ວຍງົບ 300 ໄມ້ນີ້ຕາມຂາຍ ໄມ້ນີ້ຕຸ້ຍຕາມຂາຍລົງມາ. ເຊິ່ງສາເຫດທີ່ຂາຍ ສາເຫດທີ່ຂາຍເນາະ ມາເບິ່ງເສັ້ນໂຕທີ່ຕຸ້ຍຕີເປັນສີແດງໂຕເທິງນີ້ ເຫັນບໍ່? ມັນແທ່ງກ່ອນໜ້ານີ້ ມັນຂຶ້ນມາຕຳກັບຖານແນວຕ້ານໃນຈຸດໃກ້ໆນີ້ ແລ້ວມັນມີການປະຕິເສດລາຄາ ມີການດັນລາຄາລົງມາ ບວກກັບລາຄາປິດໃນແທ່ງທຽນກ່ອນໜ້ານີ້ ມັນຫ່າງຈາກອິນດິເຄເຕີ ຫ່າງຈາກ Moving Average ນີ້ຄ່ອນຂ້າງວ່າຈະຫຼາຍ ຕຸ້ຍກໍເລີຍວ່າຕາມຂາຍລົງມາ ຕາມຂາຍລົງມາ ສາເຫດທີ່ຂາຍ. ໂອເຄ ແຕ່ວ່າຂຶ້ນໄປ ຂຶ້ນໄປບໍ່ເປັນຫຍັງເນາະ ຖືວ່າຂຶ້ນໄປໃນຊ່ວງສຸດທ້າຍ. ນີ້ແຫຼະເນາະ ຄວາມຜັນຜວນ ຄວາມສະວິງຂອງການເທຣດ Binary Option ມັນຢູ່ທຸກສ່ຽວວິນາທີທີ່ກຣາຟມີການຜັນຜວນ. ຍິ່ງການເທຣດໃນ time frame ທີ່ສັ້ນແບບນີ້ນີ້ ຍິ່ງມີໂອກາດທີ່ຈະສະວິງ ຄ່ອນຂ້າງວ່າຈະສູງ. ໄມ້ນີ້ຕຸ້ຍຈະໄປທີ່ 25 ຊື້ຂຶ້ນໄປ ໄມ້ນີ້ຈະຕາມຊື້ຂຶ້ນໄປ. ເຊິ່ງສາເຫດທີ່ຊື້ເນາະ ທັງທີ່ໂຕນີ້ມັນຂຶ້ນມາຕຳແລ້ວ ແລະກະແທ່ງທຽນໂຕນີ້ມັນເປັນແທ່ງທຽນກຶ່ນກິນພ້ອມ ກຶ່ນກິນພ້ອມ ແຕ່ເປັນຫຍັງຕຸ້ຍຄືວ່າຍັງເລືອກທີ່ຈະໄປທີ່ຝັ່ງຊື້ເນາະ. ເຊິ່ງຕຸ້ຍວ່າຖານໂຕນີ້ນະ ມີໂອກາດທີ່ຈະຫຼຸດຂຶ້ນໄປໄດ້ ມີໂອກາດທີ່ຈະຫຼຸດຂຶ້ນໄປໄດ້ເນາະ ແລະອີກຢ່າງແມ່ນຢູ່ວ່າແທ່ງທຽນເນາະ ມັນຂຶ້ນໄປຕຳກັບຖານແນວຕ້ານແລ້ວ ມີແຮງຂາຍນັ້ນເທລົງມາ ແຕ່ມາສັງເກດເບິ່ງອິນດິເຄເຕີນຳ ອິນດິເຄເຕີກໍຄືມັນບໍ່ທັນໄດ້ຊີ້ລົງມາເລີຍ ທັງທີ່ແທ່ງທຽນໃນຈຸດເນີ້ຍເປັນແທ່ງທຽນທີ່ມີແຮງຂາຍ ເປັນແທ່ງທຽນກຶ່ນກິນພ້ອມ ອິນດິເຄເຕີເນີ້ຍ Moving Average ມັນບໍ່ຊີ້ລົງມາເລີຍ. ສະນັ້ນໃນຈຸດນີ້ສາເຫດທີ່ຕຸ້ຍນັ້ນເລືອກໄປທີ່ຝັ່ງຊື້ ກໍຖືວ່າວິນໄປ ປັບເງິນເນາະ ໄປທີ່ 12 ໄປທີ່ 12 ອໍເດີນີ້ຊື້ອີກຄັ້ງໜຶ່ງ ອໍເດີນີ້ຊື້ອີກຄັ້ງໜຶ່ງ ຄືທີ່ຕຸ້ຍເວົ້າເນາະ ໃນຈຸດນີ້ນະ ມີໂອກາດທີ່ຈະຫຼຸດ ຫຼື ທະລຸຂຶ້ນໄປໄດ້ ມີໂອກາດທີ່ຈະຫຼຸດ ຫຼື ທະລຸຂຶ້ນໄປໄດ້ເນາະ. ແຕ່ມາເບິ່ງກັນ ເພາະວ່າມາເບິ່ງຕາມໂຄງສ້າງຂອງມັນແລ້ວ ມັນພະຍາຍາມຈະຜັກດັນລາຄາຂຶ້ນໄປເລື້ອຍໆເນາະ ພະຍາຍາມຜັກດັນລາຄາຂຶ້ນໄປເລື້ອຍໆເນາະ. ສັງເກດເບິ່ງຈາກເສັ້ນສີແດງທີ່ຂ້ອຍຕີແນວສະຫຼຽນໃຫ້ທຸກຄົນເຫັນເລີຍເນາະວ່າກຣາຟມັນພະຍາຍາມດັນລາຄາຂຶ້ນໄປເລື້ອຍໆ. ດຽວມາເບິ່ງກັນ. ໂອເຄ ຖືວ່າພະຍາຍາມຂຶ້ນເນາະ ແຕ່ວ່າຂຶ້ນໄປໄດ້ລະດັບໜຶ່ງ ກະມີແຮງຂາຍນັ້ນ ດັນລາຄາລົງມາອີກ ດັນລາຄາລົງອີກເນາະ. ໂອເຄ ດຽວໄມ້ນີ້ນະ ຕຸ້ຍຈະຄູນກັນຂຶ້ນໄປ 12 25 50 100 ໄດ້ຢູ່ປະມານສີ່ໄມ້ ຫຼື ຫ້າໄມ້ ໃນການບໍລິຫານເງິນໂດຍງົບ 100. ໂອເຄ ໄມ້ນີ້ຈະຊື້ອີກຄັ້ງໜຶ່ງ ຕຸ້ຍຈະຊື້ອີກຄັ້ງໜຶ່ງເນາະ. ເບິ່ງກັນ ຕຸ້ຍຍັງເບິ່ງວ່າໃນຈຸດນີ້ເນາະ ຕຸ້ຍຍັງໃຫ້ໂອກາດໄປທີ່ວ່າຝັ່ງຊື້ເສຍຫຼາຍກວ່າ ໄປທີ່ຝັ່ງຊື້ເສຍຫຼາຍກວ່າ. ມາ ດຽວມາເບິ່ງນຳກັນ ແລະ ອີກຢ່າງເນາະ ທຸກຄົນສັງເກດບໍ່ ໃນຊ່ວງສຸດທ້າຍນະ ຊ່ວງທ້າຍໆວິນະ 4 ຫຼື 5 ວິນີ້ ທຸກຄົນສັງເກດເຫັນແທ່ງຕົວນີ້ບໍ່ ທີ່ມັນມີແຮງຊື້ນັ້ນດັນລາຄາຂຶ້ນໄປ. ສະນັ້ນເນາະ ໃນຈຸດນີ້ຕຸ້ຍເລີຍຍິ່ງວ່າມີໂອກາດສູງເລີຍທີ່ມັນຈະດັນລາຄາຂຶ້ນໄປ ແລະ ຫຼຸດໃນຈຸດຖານຕົວນີ້ຂຶ້ນໄປນະ. ໂອເຄບໍ່ ກະຖືວ່າໄດ້ກຳໄລມາແລ້ວເນາະ ໃນຕົ້ນທຶນທີ່ມີກະຄື 300 USDT ເກັບກຳໄລ 30 ຫຼຽນ ຫຼືວ່າ 10% ຂອງຕົ້ນທຶນ. ຕຸ້ຍບອກເລີຍວ່າ ຕຸ້ຍເທຣດຮອບນີ້ເປັນຮອບແລກເນາະ ຂອງມື້ນີ້ວັນທີ 8 ນະ ເວລາ 8 ໂມງນະ ເວລາ 8 ໂມງທີ່ຕຸ້ຍເທຣດ ຕຸ້ຍອອກໄປຫ້າອໍເດີ ກຳໄລຢູ່ທີ່ 34.9 ພາດໄປສອງ ວິນໄປສາມ. ໃຫ້ທຸກຄົນເບິ່ງການດຳເນີນເງິນຂອງຕຸ້ຍເນາະ ໄປ 12 ວິນຈະໄປ 12 ໄປ 12 ພາດຈະໄປ 25 25 ພາດ ວິນຈະກັບມາເດີນທີ່ 12 12 ພາດເນາະ ຈະກັບໄປທີ່ 25 ຈະຄູນເງິນຂຶ້ນໄປກໍຕໍ່ເມື່ອອໍເດີທີ່ພາດເທົ່ານັ້ນ. ຫຼັງຈາກທີ່ວິນຈະກັບມາເດີນເງິນທີ່ຈຸດເລີ່ມຕົ້ນຂອງເຮົາ. ນີ້ ໃນການເທຣດນະ ຖ້າເຮົາມີແຜນທີ່ຊັດເຈນ ຕຸ້ຍວ່າມັນກະບໍ່ໄດ້ຍາກເກີນໄປ ໃນການອອກອໍເດີໃນການເທຣດຂອງເຮົາ ເຫັນບໍ່? ໃນຈຸດນີ້ກຣາຟມັນຫຼຸດຂຶ້ນໄປຊັດເຈນຕາມທີ່ຕຸ້ຍວິເຄາະ ແລະກະຄາດຄະເນໄວ້. ແຕ່ວ່າໃນໂຊນນີ້ເນາະ ຫຼືວ່າໃນເວລານີ້ ຕຸ້ຍຈະເທຣດໄປຕໍ່ບໍ່? ຕຸ້ຍບໍ່ໄປຕໍ່ແລ້ວ. ເພາະຫຍັງ? ເພາະວ່າຕຸ້ຍນະເທຣດໄດ້ກຳໄລຕາມເປົ້າແລ້ວ ຕຸ້ຍກະຈະຢຸດ. ພະຍາຍາມໃນການເທຣດ ສ້າງວິໄນໃຫ້ກັບຕົວເອງ ສ້າງວິໄນໃຫ້ກັບຕົວເອງ ພະຍາຍາມປະຕິບັດຕາມແຜນຂອງເຮົາ ພະຍາຍາມປະຕິບັດຕາມແຜນຂອງເຮົາໃຫ້ໄດ້ເນາະ. ເພາະວ່າໃນການເທຣດນີ້ ເຮົາເວົ້າກັນໃນເລື່ອງຂອງວິໄນ ແລະ ແຜນການ. ເຮົາຈະມີກຳໄລຫຼືບໍ່ ເຮົາຈະຢູ່ລອດໃນຕະຫຼາດໄລຍະຍາວຫຼືບໍ່ນີ້ ມັນຂຶ້ນກັບລະບຽບວິໄນຂອງເຮົາ ແລະ ແຜນການຂອງເຮົາ. ສະນັ້ນເນາະ ພະຍາຍາມຝຶກຝົນຕົວເອງໃຫ້ມີວິໄນຫຼາຍຂຶ້ນ ໃຫ້ປະຕິບັດຕາມແຜນຂອງເຮົາໃຫ້ໄດ້ຫຼາຍຂຶ້ນເນາະ. ໂອເຄ ສຳລັບຄລິບນີ້ເນາະ ກະເຮັດຂຶ້ນມາເພື່ອເປັນຄວາມຮູ້ເລັກໆນ້ອຍໆ ເພື່ອເປັນກໍລະນີສຶກສາໃຫ້ສຳລັບໃຜທີ່ເທຣດຢູ່. ແລະ ຖ້າໃຜທີ່ຢາກໃຫ້ຕຸ້ຍເທຣດດ້ວຍງົບເທົ່າໃດ ຫຼື ບໍລິຫານດ້ວຍງົບເທົ່າໃດ ທຸກຄົນກະສາມາດທີ່ຈະຄອມເມັນກັນເຂົ້າມາໄດ້ເນາະ. ດຽວຕຸ້ຍຈະພະຍາຍາມຕອບ ແລະ ກະພະຍາຍາມເທຣດດ້ວຍງົບທີ່ທຸກຄົນນັ້ນຂໍມາ. ຢ່າລືມຄົນເດີ ຢາກໃຫ້ຕຸ້ຍບໍລິຫານດ້ວຍງົບເທົ່າໃດ ສາມາດຂໍກັນເຂົ້າມາໄດ້ເນາະ.